ມາດູຊິ ດູຊິ ວ່າຄຸນຍາຍເຂົາມາທຳອະໄລກັນທີ່ເນ່ຍ. ມີຄົນນີ້ດ້ວຍ ເຂົາມາຫາອະໄລກັນນະ? ສະບາຍດີທຸກຄົນ ມາເດີ ໄປສວນເດີນັ້ນ. ເດີນໄປຈ້າທຸກຄົນ ຍ່າງໄປວ່າຊັ້ນ ຍ່າງປະມານກິໂລກວ່ານີ້ລະທຸກຄົນ ໄກຢູ່ເດ້. ໄປກັບແມ່ ກັບນ້າຂ້າງບ້ານ ກັບຫຼານ ຍ່າງຢ່າງຊິວໆເດີທຸກຄົນເດີ ແຕ່ວ່າເໜືອຍ ແຕ່ວ່າມີຄວາມສຸກເນາະ. ເດີນໄປຈ້າຍາຍ ສອງຄົນຍາຍ ສາມກັບຫຼານ ສີ່ກັບເຮົາ ເຮົາຈະເດີນຊ້າກວ່າເພື່ອນ ຮ້ອນມາກ. ໃນທີ່ສຸດກໍມາເຖິງແລ້ວເດີທຸກຄົນ ມາເຖິງໜອງທີ່ເຮົາຈະຫາແມງລະງຳແລ້ວຈ້າທຸກຄົນ. ໂອເຄຢູ່ເດ້ທຸກຄົນ ບັນຍາກາດເຢັນໆນະ ຢູ່ໃນນ້ຳນະ ເຢັນແຮງຕອນຢູ່ໃນນ້ຳນະ ພໍຂຶ້ນມາຮ້ອນໆ ມັນຈະເປັນຂຸ່ນໆນິດໜຶ່ງ ຊາຍໆນິດໜຶ່ງທຸກຄົນ. ເມື່ອກ່ອນຈະສວຍກວ່ານີ້ ແຕ່ວ່າໄມ່ຮູ້ວ່າເຂົາໄປຈົກເອົາຊາຍເອົາອະໄລ ມັນກໍເລີຍແບບລຶກໄມ່ສະໝ່ຳສະເໝີເນາະ. ຄຸນແມ່ມາຮອດແລ້ວທຸກຄົນ ນີ້ກໍຄືຄຸນແມ່ເນາະ. ແມ່ກໍຈະເປັນ ຢູ່ບ້ານເຂົາຮຽກວ່າຊ່ອນ ຊ່ອນອີໜຽວວ່າຊັ້ນ ແຕ່ເມືອງໄທເຂົາຈະຮຽກແມງລະງຳ ແຕ່ວ່າປະເທດໄທໄມ່ຄ່ອຍມີແລ້ວເນາະ ທຸກວັນນີ້ມີແຕ່ຢູ່ ໄມ່ຄ່ອຍເຈີເລີຍອະ ໄປຕະຫຼາດກໍໄມ່ເຫັນແມງລະງຳອະໄລພວກນີ້ ໄມ່ຄ່ອຍເຫັນແລ້ວ. ແຕ່ກ່ອນໆນະ ເຂົາບອກວ່າມີເຍອະນະ ສະໄໝກ່ອນນະ. ຖ້າເປັນວັນເສົາວັນອາທິດນະທຸກຄົນ ຄົນກໍຈະມາຫຼາຍກວ່ານີ້ເນາະ ທັງໃສ່ມອງຕຶກແຫ ຫາຊ່ອນແມງລະງອມ ຊາວບ້ານແຖວນີ້ກໍຈະມາຫຼາຍ. ໄປຊົມບັນຍາກາດຕໍ່ເລີຍຈ້າທຸກຄົນ. ກໍສາວບີກໍໄປສັກພັກໜຶ່ງບາດນັ້ນ ເພາະວ່າຫຼານມັນຢາກລົງຫຼິ້ນນ້ຳ ກົວມັນໄມ່ສະບາຍ ກໍເລີຍຕ້ອງລີບພາກັບ. ໜ້າສາວບີມາ ສາວບີກໍຈະລົງແບບ ລົງຄົ້ນຫາແບບເຕັມທີ່ເລີຍນະ ແຕ່ວ່າມາຮອບນີ້ສາວບີໄມ່ໄດ້ລົງ ເພາະວ່າຍາກກັບຫຼານເນາະ ເພາະວ່າຫຼານມັນຊອບໄປດ້ວຍນະທຸກຄົນນະ ເດັກນ້ອຍນະ ມັນຈະຊອບໄປແບບນີ້ ມັນຢາກໄປ ຖ້າໄມ່ໄປກໍຈະຮ້ອງແບບມີຄວາມສຸກ ແບບຄຶກຄື້ນ ແບບຢາກໄປຫຼິ້ນນ້ຳອີ່ຫຍັງປະມານນີ້ແຫຼະທຸກຄົນ ເຮົາກໍຕ້ອງໄປຈຳກັດ ເພາະວ່າມັນກໍລອຍລົງ ຢາກລົງອາບນ້ຳໂນ່ນນີ້ນັ້ນ ອະໄລປະມານນີ້ແຫຼະ ກໍກົວມັນໄມ່ສະບາຍ ຂະໜາດມັນກໍຍັງແອບລົງອາບນ້ຳນະທຸກຄົນ ນ້ຳກັບເຫຼັກມັນຈະຊອບ ມັນຈະຖືກກັນມາກ. ເອົານະ ສອງຄົນກໍຊ້ອນຕໍ່ກັບຄຸນແມ່ເນາະ ແຕ່ກ່ອນສາວບີໄປຫາ ເໜື່ອຍມາກທຸກຄົນ ເວລາເຮົານະ ເຮົາຂວ້າງ ເຂົາຮຽກວ່າຂວ້າງ ຂວ້າງລົງຂີ້ຄົນນະ ມັນຈະເໜື່ອຍແບບຈົນເພຍທຸກຄົນ ກັບມາບ້ານທີໃດຈົນນອນຫຼັບດີແຮງຄືນຫັ້ນນະ ແຕ່ວ່າມີຄວາມສຸກ ເຖິງຈະເໜື່ອຍແຕ່ກໍມີຄວາມ ພີ່ໆນ້ອງໆທຸກຄົນ ຜູ້ໃດເຄີຍໄປຊ້ອນແບບນີ້ແດ່ ເປັນຈັ່ງໃດທຸກຄົນ ຄວາມສຸກແບບບ້ານໆເຮົາເນາະ ຖ້າເປັນຄົນສະໄໝກ່ອນອາດຈະເຄີຍໄປ ແຕ່ຄົນຍຸກໃໝ່ອາດຈະໄມ່ຄ່ອຍຮູ້ ແມງລະງອມເປັນຍັງໄງ ແມງລະງັບເປັນຈັ່ງໃດ ບໍ່ມີພີ່ນ້ອງຄົນໃດແດ່ເນາະທີ່ເຄີຍກິນເນາະ ເປັນຍັງໃດ ຣີວິວໜ່ອຍວ່າແຊບບໍ່ ເປັນ ແຕ່ສ່ວນສາວບີ ສາວບີກໍມັກຢູ່ ສາວບີກໍວ່າແຊບເນາະ ແຊບ ກິນຍາມໃດກໍແຊບ ມາຮອບນີ້ສາວບີກໍກິນໄປເຍີະ ແຕ່ກໍຍັງອີກ ກໍຍັງກິນເລື້ອຍໆອີກ ກວ່າຈະຫາໄດ້ມາທຸກຄົນນະ ກວ່າຈະໄດ້ແຕ່ລະຕົວ ທັງເໜື່ອຍ ເໜື່ອຍຈົນເພຍທຸກຄົນແນ່ ກໍຕົວປະມານນີ້ແຫຼະ ທີ່ໄດ້ມາບ້ານໂນນນະ ມັນແບບ ຖ້າມາທອດມັນຈະອະລ່ອຍນະ ເຮົາເຮັດອອມກໍໄດ້ ອອມໃສ່ຜັກຊີ ເອົາປາຕົວເລັກໆມາປະສົມໃສ່ ຂອບຄຸນທຸກຄົນມາກໆນະຄະ ໄວ້ເຈີກັນຄລິບຕໍ່ໄປວ່າສາວບີຈະໄປຫາອະໄລ.